ສະບາຍດີພີ່ນ້ອງປ້ອງປາຍ ມາພົບກັນອີກເທື່ອໜຶ່ງ. ການລົ້ມການຕາຍມັນເປັນເລື່ອງທຳມະຊາດຂອງບຸກຄົນ ບໍ່ມີໃຜໜີລອດ. ມາສົ່ງສະການອຸປັນ ບ້ານສະໂອ ເມືອງຄົງເຊໂດນ ແຂວງສາລະວັນ ປະເພນີລາວທີ່ສືບທອດມາລຸ້ນຕໍ່ລຸ້ນ. ເຜົາແບບເຊີງຕະກອນ ຊິບໍ່ມີເມນ. ຍັງເອີ້ນວ່າຍັງບໍ່ພັດທະນາ ມີເມນ ຊິເຜົາແບບຢູ່ໃນເມນ. ເບິ່ງຢາຝົນຕົກກະເກືອບມາບໍ່ໄດ້. ນີ້ຝົນເຊົາພີ່ນ້ອງ ມັນເປັນບາງ. ເພິ່ນກະແຕ່ງ ນີ້ແຫຼະຄົນເຮົາ ຮູ້ແຕ່ວັນເກີດ ວັນຕາຍບໍ່ຮູ້ວ່າວັນໃດ. ເຮັດຄວາມດີໄວ້ພີ່ນ້ອງປ້ອງປາຍ. ມາສົ່ງວັນສຸດທ້າຍທີ່ສົ່ງສະການ ຫຼືວ່າເຜົາຜີຫັ້ນແຫຼະພີ່ນ້ອງ. ປະເພນີຂອງລາວໃຕ້ ເຂດລາວໃຕ້. ຕ່າງຄົນກໍຊ່ວຍເຫຼືອກັນ. ເພດກ່ອນ ເພາະວ່າເພດແລ້ວກໍຈົບເທບແລ້ວພີ່ນ້ອງ. ບາງຄົນຍາດຕິພີ່ນ້ອງກໍມາສົ່ງວັນສຸດທ້າຍ ທີ່ຄົນເຮົາຢູ່ບົນໂລກ ແຕ່ວ່າເຮັດຄວາມດີເຂົ້າໄວ້ ຄວາມດີຊິຕິດຕົວເຮົາໄປເຖິງພົບອື່ນຊາດອື່ນ. ສຸດທ້າຍຄົນເຮົາເອົາຫຍັງໄປບໍ່ໄດ້ ເອົາໄປໄດ້ແຕ່ຄວາມດີກັບຄວາມຊົ່ວ. ບາງຢ່າງຝົນຕົກແຮງ ໂອ້ ແຮງອີ່ຫຼີ ບາງຢ່າງນີ້ຝົນເຊົາຕົກແລ້ວພີ່ນ້ອງ. ອ້າວ ມັນຍັງຄຶ້ມຢູ່ຟ້າຝົນ. ແຕ່ປະເພນີລາວໃຕ້ ເຂດລາວໃຕ້. ທຸກຄົນບ້ານໃກ້ບ້ານໄກກະຊິມາສົ່ງສະການວັນສຸດທ້າຍ ເພື່ອໃຫ້ເນາະ ວັນສຸດທ້າຍຂອງແຕ່ລະຄົນເຂົ້າມາ. ເອົາ ເລີ່ມຕົ້ນຕອນເຊົ້າກໍຊິມາສ່ຽງໄຂ່ວ່າເລືອກບ່ອນໃດ ແລ້ວກໍຊິມາຫາໄມ້ໄດ້ລຳ ແລ້ວກໍສັກພັກກໍທູບໄຕ້ຮອງກໍຊິໄດ້ຈູດ. ເປັນພິທີຂອງຊຸມລາວຊາວພຸດ ທີ່ສືບທອດກັນມາລຸ້ນຕໍ່ລຸ້ນ. ບາງຄົນກໍຊິລໍຄົນຫາແກ້ວ ຖ້າໃຜຕິດມັນກໍຊິໄດ້. ເອີ້ນວ່າຄົນກໍຊິໃຫ້ລູກໃຫ້ຫຼານມາຖ່າຍຮູບຖ່າຍຮອຍ ເປັນທີ່ລະລຶກ ເກັບໄວ້ໃຫ້ລູກໃຫ້ຫຼານມາສົ່ງເພິ່ນວັນສຸດທ້າຍ. ເປັນປະເພນີໃຕ້ ທຸກຄົນກໍມີວັນສຸດທ້າຍຄືກັນ ຊິຊ້າຫຼືເລັວ ທຸກຄົນກໍຕ້ອງໄປ ຕ້ອງພົບ ຕ້ອງພໍ້ ບໍ່ມີໃຜໜີລອດ. ນີ້ຄືຊີວິດຈິງຂອງມະນຸດ ຄົນເຮົາຢ່າໄປຍຶດຕິດ ສຸດທ້າຍເອົາຫຍັງໄປບໍ່ໄດ້ ຍຶດຕິດ. ທຸກຄົນກໍຊິເຄີຍເຫັນ ເຄີຍຜ່ານ ເຄີຍໄປ. ນີ້ແຫຼະຊີວິດຫຼັງຄວາມຕາຍ ບໍ່ມີໃຜໜີລອດ ບໍ່ມີໃຜໜີພົ້ນ ທຸກຄົນຕ້ອງພໍ້ຕ້ອງພົບຢູ່ແລ້ວ. ຊິຮັ່ງມີດີໄດ້ສ່ຳໃດ ເງິນທອງ ເງິນຄຳກຳແກ້ວຊິມີສ່ຳໃດກໍເອົາໄປບໍ່ໄດ້ພີ່ນ້ອງ. ສຸດທ້າຍເອົາໄປໄດ້ແຕ່ຄວາມດີກັບຄວາມຊົ່ວ. ເຮັດຊົ່ວກໍຊິໄດ້ເອົາໄປພົບໜ້າ ເຮັດດີກໍຊິໄດ້ເອົາພົບໜ້າ. ເງິນທອງຫາໄດ້ສ່ຳໃດ ຄົດໂກງມາສ່ຳໃດ ກໍສຸດທ້າຍກໍຊິເອົາໄປສ່ຳນັ້ນພີ່ນ້ອງ. ເອົາໄປແຕ່ວິນຍານ ຮ່າງກາຍກໍຊິຈູດຊິເຜົາ. ທຸກສາສະໜາ ບາງສາສະໜາກໍຝັງ ຫຼືວ່າບໍ່ໄດ້ເຜົາ. ສາສະໜາພຸດກໍຊິເຜົາ ຈູດ. ລໍໄດ້ຖ່າຍຮູບເທົ່າແລ້ວ ເພິ່ນກໍຊິເອົາໄມ້ຄ້ຳ ໄມ້ຂົ່ມເຫງ ບໍ່ໃຫ້ ເວລາຈູດໄປ ຊິບໍ່ໃຫ້ມັນອວຍ ຫຼືມັນລົ້ມລົງໄປ. ເພິ່ນກໍຈອດເວລາມາແລ້ວ ຢ້ານຝົນຕົກຝົນລິນ ເພາະວ່ານີ້ກໍເລີ່ມຄຶ້ມມາແລ້ວ. ມັກຄລິບນີ້ກໍກົດໄລກົດແຊເດີພີ່ນ້ອງປ້ອງປາຍ. ເພິ່ນກໍເລີ່ມເອົາໄມ້ຂົ່ມເຫງໃສ່ແລ້ວ. ນີ້ກໍເດືອນ 6 ລາວ ຖ້າວ່າສາກົນກໍຊິເປັນໃນເດືອນ 5. ຊຸມື້ນີ້ຝົນຟ້າກໍບໍ່ເປັນໃຈ ເວລາຕົກກໍຕົກໂລດ. ເພິ່ນກຳລັງວາງໄມ້ຂົ່ມເຫງ ໄມ້ຂົ່ມເຫງນີ້ກໍຊ່ອຍໄດ້ບໍ່ໃຫ້ ເອີ້ນວ່າຈັ່ງໃດ ບໍ່ໃຫ້ສົບນີ້ກິ້ງ ຫຼືວ່າມັນໄໝ້ ມັນປີ້ນໄປບ່ອນອື່ນ. ຄົນລາວຊາວພຸດເຮົາ ທຸກຄົນຈະຕ້ອງພົບຕ້ອງພໍ້ ໜີບໍ່ພົ້ນຄຳວ່າຕາຍ. ເອົາ ເຮັດຄວາມດີໄວ້ພີ່ນ້ອງເອີຍ ຄວາມດີນີ້ແຂວນຄໍທຸກໄວ້ຍາມ ຄວາມຕາຍນີ້ແຂວນຄໍທຸກໄວ້ຍາມ ຕື່ນມາເຊົ້າເຫັນໜ້າເຈົ້າມາງາມ. ມັກຄລິບນີ້ກົດໄລກົດແຊເດີພີ່ນ້ອງປ້ອງປາຍ. ດຽວສັກພັກອາດຊິໄດ້ຈູດ. ດຽວເຮົາເພິ່ນກໍຊິໄດ້ສູດບ້ານສູດປ່າມັດຕາສັງເດີພີ່ນ້ອງ. ແລ້ວເພິ່ນກໍຊິສູດບ້ານສູດປ່າມັດຕາສັງ ສວດ. ຢ່າງຈົວໜ້ອຍເດ້ ເພິ່ນມາສວດນີ້ນະ ໄອ້ບວດຈູງ ບວດຈູງ ບາງຄົນກໍຊິບວດຈູງຢູ່ຍາວ ກໍຊິມາແຈກເຂົ້າເຖິງຊິໄດ້ສິກ ບາງຄົນເມືອກໍສິກໂລດ. ມັນເປັນສາສະໜາພຸດເນາະ. ນີ້ຄືປະເພນີຂອງສາສະໜາພຸດ. ທຸກສາສະໜາກໍຊິສອນໃຫ້ພວກທ່ານເປັນຄົນດີ ບໍ່ສອນໃຫ້ເປັນຄົນບໍ່ດີຢູ່ແລ້ວ. ກໍຢູ່ທີ່ວ່າພວກທ່ານຊິເປັນຄົນດີ ຫຼືວ່າເຮັດຄວາມດີເນາະ. ເພາະຄວາມດີທີ່ເຮົາເຮັດດີກໍຊິຕິດຕົວເຮົາໄປຕະຫຼອດ. ພໍສວດໄດ້ອີກໜ້ອຍໜຶ່ງ ເພິ່ນກໍຊິໄດ້ຈູດ ຫຼືວ່າເຜົາ. ນັ້ນແຫຼະ ເປັນປະເພນີຂອງເຂດລາວໃຕ້ ສາສະໜາພຸດ ທີ່ສືບມາ ສືບຕໍ່ມາລຸ້ນຕໍ່ລຸ້ນ ທີ່ຄົນລາວຊາວພຸດເຮົານັບຖືກັນມາ. ເພິ່ນກຳລັງສວດ ເອີ້ນມາສວດປ່າພີ່ນ້ອງ. ນີ້ດົນ ບໍ່ໄດ້ສູບຢາຕັ້ງແຕ່ມື້ຄືນນີ້. ໂອ້ໂຫ ອົດຂະໜາດໄຫນ? ເຂົາມາສູບຢູ່ໃນລົດ ຈອດກໍບໍ່ຈອດ ມີແຕ່ເລັ່ງເລີຍ. ຮອດຂີ້ນີ້ແລ້ວນະ ບວດບໍ່ທັນນຳໝູ່. ເກືອບມາບໍ່ທັນຊັ້ນເລີຍ. ມາທັນ. ກໍວ່າ ມາສຸດທາງ ກໍວ່າເຫັນໃນເຟສຢູ່ ຄືວ່າເຫັນໄປນັ້ນຢູ່ວ່າ. ແມ່ນ ນະຄອນນາຍົກເດ້. ອໍ ຕີກັບມາເລີຍ. ໂອ້ ມາຈາກນະຄອນນາຍົກພຸ້ນຫວາ? ແມ່ນ. ຂອງແທ້ ເອົາມາຝາກ ມາ ກໍຊິໃຫ້ ອັນນີ້ຂອງຂ້ອຍອັນດຽວນີ້ ຂອງຂ້ອຍ ວ່າຊິສູບ ຍາວ ໂອ້ ເຈົ້າແປວ່າກອກດຽວ ຫາຍາກອີກ ເປັນ 10 ກັບ ແລ້ວກໍເອົາມາເຫ່ຍນຳ ແລ້ວກໍຈະມາຝາກທາງບ້ານແຫຼະ ເພິ່ນ ມັນທົນແດ່ນະ. ອໍ ເວລາໜຶ້ງເຂົ້າໜຶ້ງນ້ຳ ມັນບໍ່ໂພງ. ນີ້ຈູດຄາວດຽວກໍໂພງນີ້ເນາະ. ເອີ ອັນນັ້ນໂພງລົງ ໄປຖືກຝົນມັນກໍຕິດບໍ່ໄດ້ ໂຕນີ້ຕິດໄດ້ເດ້. ຈູດເທິງຫັ້ນ ອ່ອນ ດີບໍ່ຂຶ້ນຊ້ຳ. ມັນກໍບ້ານຂອງບ້ານເຮົາ ມັນກໍບໍ່ດີແດ່. ອາດຕະມາຫຍຸ້ມຂາເຂົ້າເດີ ຢ່າຈ່າງຂາ. 5,000 ຄິດວ່າດຽວ 3,000 ຂີດຫົວເດັກ. ຂໍອະນຸຍາດຈັບພາບເດີພີ່ນ້ອງເດີ ເອົາໄວ້ສົ່ງຮ້ອຍເວນເພິ່ນ. ໂອ້ ຢ່າມາຖ່າຍກູນະ ຮ້ອຍເວນ. ເອົາ ເສັດສິ້ນພໍດີພີ່ນ້ອງປ້ອງປາຍ ສູດປ່າ ແມ່ນສູດບ້ານສູດປ່າ ເສັດສິ້ນ ຢາດນ້ຳ. ກິນເບິດແລ້ວ ບໍ່ທັນໄດ້ລ້າງຊ້ຳ ແລ້ວຊິເຂົ້າ ດຽວມາຊິເອົາບາດສຸດທ້າຍບໍ່ ກິນກໍຜິດເບິດແລ້ວ. ບາງທີໄປລ້າງໝູ່ມາສົ່ງໃຫ້ ມາຊິເອົາຄັກໆບໍ່? ມາອ່ອນແນ່. ໂອ້ ໂອ້ ເພິ່ນເກັ່ງເດີ. ໂອ້ຍ ລາວບວດຫຼາຍປີ ເລີ່ມເກັ່ງເດ້ ບວດເລີຍ. ສູດເອີ້ນສູດປ່າ ແລ້ວສົມບູນດີ ສະເດັດວາງເພີງ. ວາງເພີງ ວາງເພີງ. ຄົນລາວຊາວພຸດຈະໄດ້ວາງເພີງນະພີ່ນ້ອງ ຕໍ່ໄປ. ວາງເພີງ ລູກຫຼານວາງເພີງຢືນ ຕື່ນ ຈະໄດ້ວາງເພີງຢືນ ວາງເພີງຢືນໄດ້ ເສັດແລ້ວ ໂຕນີ້ນະພີ່ນ້ອງ. ມາກິນນີ້ກໍໄດ້ກໍແຊບເດີ ມາສະບາຍດີ. ໄປໄດ້ຫຼາຍ.